ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປຈະໃຫ້ບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ເລຂາພັກແຂວງຜົ້ງສາລີຕ້ອນຮັບຮອງຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ. ໃນຕອນບ່າຍຂອງວັນທີ 18 ກຸມພາ 2026 ນີ້ ທີ່ຫ້ອງຮັບແຂກຂອງແຂວງ ສຳນັກງານປົກຄອງແຂວງຜົ້ງສາລີ, ທ່ານພົນຕີ ສົມພອນ ເມດຕາພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ພ້ອມຄະນະ ໄດ້ຕ້ອນຮັບທ່ານ ນ້ອຍຄຳພັນ ໂສປະເສີດ ຮອງຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະ. ໂອກາດນີ້ ທ່ານພົນຕີ ສົມພອນ ເມດຕາພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງຜົ້ງສາລີ ໄດ້ກ່າວຕ້ອນຮັບ ແລະ ລາຍງານຫຍໍ້ສະພາບການພັດທະນາເສດຖະກິດສັງຄົມຂອງແຂວງຜົ້ງສາລີ, ໂດຍສະເພາະແມ່ນສະພາບພູມສັນຖານ, ທ່າແຮງ ແລະ ສິ່ງທ້າທາຍ ໃຫ້ທ່ານ ນ້ອຍຄຳພັນ ໂສປະເສີດ ຮອງຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ພ້ອມດ້ວຍຄະນະຊາບ. ຈາກນັ້ນ ທ່ານ ນ້ອຍຄຳພັນ ໂສປະເສີດ ຮອງຫົວໜ້າສາຂາທະນາຄານແຫ່ງ ສປປ ລາວ ພາກເໜືອແຂວງອຸດົມໄຊ ໄດ້ແຈ້ງສະພາບລວມການຈັດຕັ້ງປະຕິບັດວຽກງານທີ່ກ່ຽວພັນກັບແຂວງຜົ້ງສາລີ ແລະ ແຈ້ງຈຸດປະສົງໃນການມາເຄື່ອນໄຫວເຮັດວຽກຢູ່ແຂວງຜົ້ງສາລີ ໃຫ້ທ່ານເລຂາພັກແຂວງຜົ້ງສາລີ ພ້ອມດ້ວຍຄະນະຮັບຊາບ. ຜູ້ມີສິດເລືອກຕັ້ງຫ້າບ້ານເທດສະບານເມືອງຜົ້ງສາລີ ເຂົ້າຮ່ວມຮັບຟັງການໂຄສະນາຫາສຽງ. ວັນທີ 18 ກຸມພາ 2026 ນີ້, ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ລົງເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ຫ້າບ້ານເທດສະບານຂອງເມືອງຜົ້ງສາລີ ໂດຍການນຳພາຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດເກົ້າທ່ານ, ຍິງສອງທ່ານ, ໂດຍການຕ້ອນຮັບຂອງອົງການຈັດຕັ້ງບ້ານ ແລະ ຜູ້ມີສິດເລືອກຕັ້ງຫ້າບ້ານຄື ບ້ານແສນສາລີ, ບ້ານໂພນສະອາດ, ບ້ານໂພນແກ້ວ, ບ້ານໂຮມສະຫວ່າງ ແລະ ບ້ານມົງເຈົ້າ. ເຂົ້າຮ່ວມທັງໝົດ 1,094 ທ່ານ, ຍິງ 803 ທ່ານ. ເມືອງຜົ້ງສາລີປະກອບມີ 66 ບ້ານ, ມີແປດກຸ່ມບ້ານ, ມີ 12 ບ້ານຂຶ້ນກັບເທດສະບານເມືອງ, ມີ 4,677 ຄົວເຮືອນ, ມີ 5,418 ຄອບຄົວ, ມີພົນລະເມືອງທັງໝົດ 23,141 ຄົນ, ຍິງ 12,344 ຄົນ, ອາຍຸ 18 ປີ, ຈຳນວນຜູ້ມີສິດເລືອກຕັ້ງຕາມສຳມະໂນຄົວ 13,344 ຄົນ, ຍິງ 5,960 ຄົນ, ຜູ້ມີສິດເລືອກຕັ້ງຕາມສຳມະໂນຄົວພາຍໃນເມືອງຕົວຈິງມີ 11,033 ຄົນ, ຍິງ 5,407 ຄົນ, ຜູ້ມີສິດເລືອກຕັ້ງຢູ່ທ້ອງຖິ່ນອື່ນມີ 2,433 ຄົນ, ຍິງ 431 ຄົນ, ຜູ້ໄປເຮັດວຽກຕ່າງປະເທດຕາມສຳມະໂນຄົວມີ 161 ຄົນ, ຍິງ 71 ຄົນ, ຜູ້ມີສິດມາຈາກທ້ອງຖິ່ນອື່ນມີ 69 ຄົນ, ຊຶ່ງໄດ້ກຳນົດຈຸດເລືອກຕັ້ງໃນຄັ້ງນີ້ແມ່ນ 23 ຈຸດເລືອກຕັ້ງ ແລະ ມີໜ່ວຍປ່ອນບັດເຄື່ອນທີ່ມີ 11 ໜ່ວຍ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ, ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາ ສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດ ຄັດເລືອກເອົາບຸກຄົນຜູ້ທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ ພາລະບົດບາດຂອງຕົນເອງໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດ, ຂອງທ້ອງຖິ່ນ. ທັງໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນການຟົດຟື້ນ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400% ທີ່ວາງໄວ້. ສຳລັບຫ້າບ້ານດັ່ງກ່າວ ມີພົນລະເມືອງທັງໝົດ 2,258 ຄົນ, ຍິງ 1,154 ຄົນ. ໃນນີ້ ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 1,962 ຄົນ, ຍິງ 831 ຄົນ. ການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ດຳເນີນໄປຮອດວັນທີ 22 ກຸມພາ 2026 ຈຶ່ງຈະສຳເລັດ. ປະກາດແຕ່ງຕັ້ງຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ. ໃນຕອນບ່າຍຂອງວັນທີ 18 ກຸມພາ 2026 ນີ້ ທີ່ຫ້ອງປະຊຸມໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໄດ້ຈັດພິທີປະກາດແຕ່ງຕັ້ງຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ. ເຂົ້າຮ່ວມມີ ທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ມີບັນດາທ່ານຮອງຫົວໜ້າໂຮງຮຽນ, ຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ແລະ ພະນັກງານວິຊາການໂຮງຮຽນດັ່ງກ່າວເຂົ້າຮ່ວມ. ໃນພິທີຕາງໜ້າຄະນະປັບປຸງກົງຈັກການຈັດຕັ້ງຂັ້ນແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງຜົ້ງສາລີ ສະບັບເລກທີ 70/ຄພ ຄພລ ລົງວັນທີ 9 ກຸມພາ 2026 ວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານ, ໂດຍເຫັນດີແຕ່ງຕັ້ງທ່ານ ສິງໄຊ ຂັນທະສັກ ຮອງປະທານອົງການກວດກາລັດແຂວງ ເປັນຮອງຫົວໜ້າໂຮງຮຽນການເມືອງ ແລະ ການປົກຄອງແຂວງຜົ້ງສາລີ, ເຊິ່ງເປັນກຽດຂຶ້ນມອບມະຕິຕົກລົງຜູ້ທີ່ໄດ້ຮັບການແຕ່ງຕັ້ງຄັ້ງນີ້ ໂດຍແມ່ນທ່ານ ທະນູຄຳ ປິດຈະວົງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງຜົ້ງສາລີ. ພ້ອມນີ້ທ່ານຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານຜູ້ທີ່ໄດ້ຮັບການແຕ່ງຕັ້ງຄັ້ງນີ້ຍາດມາໄດ້ ແລະ ເນັ້ນໜັກໃຫ້ເອົາໃຈໃສ່ໃນການເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິຄຳສັ່ງຂອງສູນກາງພັກ, ຂອງອົງຄະນະພັກແຂວງ ແລະ ໜ່ວຍພັກຂອງຕົນວາງອອກໃຫ້ເລິກເຊິ່ງ ແລະ ໜັກແໜ້ນ, ເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນພາຍໃນຄວາມຮັບຜິດຊອບຂອງຕົນໃຫ້ເປັນປົກກະຕິຕໍ່ເນື່ອງ ແລະ ເທັດເຖິງ, ເພີ່ມທະວີຄວາມເອົາໃຈໃສ່ຕໍ່ລະບົບແບບແຜນນຳພາ ແລະ ແບບແຜນວິທີເຮັດວຽກ ໂດຍປະຕິບັດຕາມຫຼັກການລວມສູນປະຊາທິປະໄຕ, ປຶກສາຫາລືຕົກລົງເປັນໝູ່ຄະນະ, ແບ່ງໜ້າທີ່ຄວາມຮັບຜິດຊອບໃຫ້ບຸກຄົນລະອຽດຈະແຈ້ງ, ເຮັດວຽກຕ້ອງມີແຜນການ, ແຜນງານ ແລະ ມີການກວດກາ, ສະຫຼຸບຖົດຖອນບົດຮຽນ ແລະ ສ່ອງແສງລາຍງານໃຫ້ຂັ້ນເທິງເປັນປົກກະຕິ. ຕ້ອງເປັນແບບຢ່າງນຳໜ້າໃຫ້ແກ່ບັນດາສະຫາຍສະມາຊິກພັກ, ພະນັກງານລັດຖະກອນ ກ່ຽວກັບແບບແຜນການດຳລົງຊີວິດ, ການເຕົ້າໂຮມຄວາມສາມັກຄີ, ຕ້ານແນວຄິດອາດຍາສິດ, ແນວຄິດຈຸ້ມເຈື້ອເຊື້ອສາຍ, ແນວຄິດອວດອົງທະນົງຕົວ, ກຳແໜ້ນພາລະບົດບາດ, ໜ້າທີ່ ແລະ ຂອບເຂດຂອງຕົນຢ່າງເລິກເຊິ່ງ, ເພີ່ມທະວີນຳພາ. ສຳຄັນແມ່ນວິໄສທັດກວ້າງໄກ, ມີຈິນຕະນາການ, ມີແນວຄວາມຄິດ ແລະ ຮູ້ພາເວົ້າ, ຮູ້ພາຂຽນ, ຮູ້ພາເຮັດ ແລະ ຮູ້ພາຕິດຕາມຊຸກຍູ້ກວດກາປະເມີນຜົນ, ສະຫຼຸບຖົດຖອນບົດຮຽນ, ລາຍງານ. ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 6 ເມືອງຍອດອູ ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະພະນັກງານລັດຖະກອນ. ໃນວັນທີ 17 ກຸມພາ 2026 ນີ້, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 6 ເມືອງຍອດອູ ໄດ້ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະພະນັກງານລັດຖະກອນຢູ່ທີ່ສະໂມສອນໃຫຍ່ຂອງເມືອງຍອດອູ ແຂວງຜົ້ງສາລີ, ເຊິ່ງນຳໂດຍທ່ານ ສົມຫວັງ ສຸວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນແຂວງຊຸດທີ 5 ເຂດເລືອກຕັ້ງທີ 6 ເມືອງຍອດອູ ນຳເບີ 1 ພ້ອມດ້ວຍຜູ້ສະໝັກນຳເບີ 2 ທ່ານພັນເອກ ບົວເງິນ ສິດທິວົງ, ນຳເບີ 3 ທ່ານ ທອງມາລີ ຈັນພະເພາະທອງ, ນຳເບີ 4 ທ່ານ ຄຳພອນ ໄຊຍະມານ, ນຳເບີ 5 ທ່ານ ນາງ ວັນຄຳ ດວງຈັນ, ນຳເບີ 6 ທ່ານ ຍອດແສງ ອິນຈັກ, ນຳເບີ 7 ທ່ານ ສີສະຫວັນ ຄຳມະນີລາ, ໂດຍໄດ້ຮັບການຕ້ອນຮັບອັນອົບອຸ່ນຈາກທ່ານ ທອງສີ ອິນຈັກ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ, ພ້ອມດ້ວຍຄະນະການນຳຂັ້ນເມືອງ, ພະນັກງານລັດຖະກອນອ້ອມຂ້າງເມືອງເຂົ້າຮ່ວມ. ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເປັນຄືກັບປາງບຸນໃຫຍ່ທີ່ສຳຄັນຂອງຊາດ, ແມ່ນການຜັນຂະຫຍາຍແນວທາງນະໂຍບາຍຂອງພັກ, ໂດຍສະເພາະແມ່ນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໃຫ້ມີຄວາມເຂັ້ມແຂງໜັກແໜ້ນ, ກາຍເປັນລັດຂອງປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນຢ່າງແທ້ຈິງ. ໃນໂອກາດທີ່ລົງເຄື່ອນໄຫວໂຄສະນາຫາສຽງ ແລະ ພົບປະປະຊາຊົນໃນຄັ້ງນີ້, ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງມີທັງໝົດເຈັດທ່ານ, ເລືອກເອົາຫ້າທ່ານ. ຈາກນັ້ນ, ບັນດາທ່ານຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຜັດປ່ຽນກັນສະເໜີຕົວ, ແນະນຳການເຄື່ອນໄຫວວຽກງານຂອງຕົນເອງໃນໄລຍະຜ່ານມາ ໃຫ້ຜູ້ມີສິດເລືອກຕັ້ງໃນຄັ້ງນີ້ໄດ້ຮັບຮູ້. ໂອກາດນີ້, ທ່ານ ສົມຫວັງ ສຸວິໄລ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ຜູ້ສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ຍັງໄດ້ເນັ້ນໜັກໃຫ້ພະນັກງານລັດຖະກອນ ຈົ່ງພ້ອມກັນໄປໃຊ້ສິດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ຢ່າງພ້ອມພຽງຮຽງໜ້າ, ເພາະທຸກໆຄະແນນສຽງຂອງປະຊາຊົນບັນດາເຜົ່າ ຜູ້ມີສິດເລືອກຕັ້ງແມ່ນມີຄວາມໝາຍຄວາມສຳຄັນຕໍ່ການເລືອກຕັ້ງໃນຄັ້ງນີ້. ສະນັ້ນ, ຈົ່ງໃຊ້ສິດຂອງຕົນໄປປ່ອນບັດເລືອກຕັ້ງເອົາຜູ້ແທນທີ່ດີເດັ່ນ, ຜູ້ທີ່ມີຄວາມຮູ້ຄວາມສາມາດ, ຄົບມາດຕະຖານເງື່ອນໄຂເພື່ອເຂົ້າເປັນຕົວແທນຂອງຕົນເຂົ້ານັ່ງໃນສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ ເພື່ອນຳເອົາຄຳຄິດຄຳເຫັນຂໍ້ຂ້ອງໃຈຂອງປະຊາຊົນບັນດາເຜົ່າ ເຂົ້າພິຈາລະນາແກ້ໄຂໃນສະພາໃຫ້ມີຄວາມສອດຄ່ອງ ເພື່ອນຳເອົາຜົນປະໂຫຍດມາສູ່ປະເທດຊາດ ກໍຄືປະຊາຊົນລາວບັນດາເຜົ່າ. ຮຽກຮ້ອງໃຫ້ຜູ້ມີສິດເລືອກຕັ້ງຂີດໝາຍບັດລົງຄະແນນສຽງໃຫ້ຖືກຕ້ອງຕາມລະບຽບການເລືອກຕັ້ງໃຫ້ຮັບປະກັນ 400% ໃນວັນເລືອກຕັ້ງວັນທີ 22 ກຸມພາ 2026 ນີ້. ຖອດຖອນບົດຮຽນການສົບເສັງ ແຂ່ງຂັນນັກຮຽນເກັ່ງປະຈຳສົກຮຽນ 2025 ຫາ 2026. ໃນຕອນບ່າຍຂອງວັນທີ 16 ກຸມພາ 2026 ນີ້ ທີ່ຫ້ອງປະຊຸມພະແນກສຶກສາທິການ ແລະ ກິລາແຂວງ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການສົບເສັງແຂ່ງຂັນນັກຮຽນເກັ່ງລະດັບແຂວງປະຈຳສົກຮຽນ 2025 ຫາ 2026 ໂດຍການເປັນປະທານຂອງທ່ານ ສາຍຄຳ ຍືນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຊີ້ນຳວຽກງານສາມັນສຶກສາ, ມີບັນດາທ່ານຄະນະຮັບຜິດຊອບພາກສ່ວນຕ່າງໆທີ່ກ່ຽວກັບການສົບເສັງແຂ່ງຂັນນັກຮຽນເກັ່ງເຂົ້າຮ່ວມ. ໃນກອງປະຊຸມ, ທ່ານ ສາຍຄຳ ຍືນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຊີ້ນຳວຽກງານສາມັນສຶກສາ ໄດ້ເນັ້ນໜັກ ແລະ ສະແດງຄວາມເຫັນເຈາະຈີ້ມ ເພື່ອເປັນທິດຊີ້ນຳໃຫ້ແກ່ການສະຫຼຸບຖອດຖອນບົດຮຽນ. ຈາກນັ້ນ, ຄະນະຮັບຜິດຊອບທຸກພາກສ່ວນໄດ້ຍົກບັນຫາບັນດາຕ່າງໆທີ່ຂຶ້ນມາສົນທະນາແລກປ່ຽນ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ຕໍ່ກັບການກຽມພ້ອມ, ເຕັກນິກການຈັດຖາມຕອບຄວາມຮູ້ວິທະຍາສາດ, ການອອກຫົວບົດສົບເສັງ, ການກວດບົດສົບເສັງ ແລະ ດ້ານອື່ນໆ ເພື່ອຄວາມເປັນເອກະພາບ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດໃນຕໍ່ໜ້າ. ໃນໂອກາດນີ້, ທ່ານ ສາຍຄຳ ຍືນສົມບັດ ຄະນະພັກຮາກຖານ, ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ຜູ້ຊີ້ນຳວຽກງານສາມັນສຶກສາ ໄດ້ກ່າວສະແດງຄວາມຊົມເຊີຍມາຍັງຄະນະຮັບຜິດຊອບແຕ່ລະພາກສ່ວນທີ່ໄດ້ໃຊ້ຄວາມພະຍາຍາມສູງ ແລະ ສຳເລັດຜົນຕາມເປົ້າໝາຍທີ່ໄດ້ວາງໄວ້. ພ້ອມດຽວກັນນີ້, ທ່ານຍັງໄດ້ຮຽກຮ້ອງໃຫ້ຂະແໜງກ່ຽວຂ້ອງ ກໍຄືຄະນະຮັບຜິດຊອບແຕ່ລະພາກສ່ວນ ຈົ່ງສືບຕໍ່ນຳພາຊີ້ນຳຂະບວນການຮຽນການສອນຂອງຄູ ແລະ ນັກຮຽນໃນແຕ່ລະຂົງເຂດ, ເອົາໃຈໃສ່ສຶກສາຄົ້ນຄວ້າໂຄງການຫຼັກສູດໃນແຕ່ລະຊັ້ນຮຽນໃຫ້ກວ້າງຂວາງ ແລະ ເລິກເຊິ່ງ, ເພື່ອໃຫ້ຄຸນນະພາບການຮຽນການສອນ ກໍຄືຄຸນນະພາບຂອງນັກຮຽນເກັ່ງແຕ່ລະຊັ້ນມີຄວາມໜັກແໜ້ນ. ຝຶກອົບຮົມໃຫ້ຄະນະຮັບຜິດຊອບໜ່ວຍປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ. ກອງປະຊຸມຝຶກອົບຮົມໃຫ້ຄະນະຮັບຜິດຊອບໜ່ວຍປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 17 ກຸມພາ 2026 ຢູ່ທີ່ສະໂມສອນເມືອງສຳພັນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ທອງຕື້ ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ແລະ ຄະນະຮັບຜິດຊອບໜ່ວຍປ່ອນບັດເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການອະທິບາຍຮູບແບບ ວິທີການຈັດຕັ້ງປະຕິບັດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເປັນຕົ້ນແມ່ນ ການຈັດແບ່ງຄວາມຮັບຜິດຊອບຂອງຄະນະໜ່ວຍປ່ອນບັດ, ການຈັດໜ້າເວທີ, ວັນເວລາ, ສະຖານທີ່, ປ້າຍຄຳຂວັນ, ການຈັດໂຕະຕັ່ງ, ບ່ອນຂີດບັດ, ຮີບປ່ອນບັດ, ວິທີຂີດບັດລົງຄະແນນສຽງ, ການນັບຄະແນນສຽງ. ຈຸດປະສົງກໍເພື່ອເຮັດໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຮັບການຈັດຕັ້ງປະຕິບັດຖືກຕ້ອງຕາມກົດໝາຍ ແລະ ລະບຽບການ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້ ໃຫ້ໄດ້ຜົນສຳເລັດຢ່າງຈົບງາມ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໃນໂອກາດນີ້, ທ່ານ ທອງຕື ເກຍສະບົງ ກຳມະການພັກແຂວງ, ເລຂາພັກເມືອງ ໄດ້ມີຄຳເຫັນ ແລະ ຮຽກຮ້ອງໃຫ້ຄະນະຮັບຜິດຊອບໜ່ວຍປ່ອນບັດແຕ່ລະໜ່ວຍ ໃຫ້ສືບຕໍ່ກວດກາບັນດາລາຍຊື່ແຕ່ລະຈຸດປ່ອນບັດໃຫ້ລະອຽດຈະແຈ້ງ ແລະ ເອົາໃຈໃສ່ກຳແໜ້ນບັນດາລະບຽບການໃຫ້ເຂັ້ມງວດ, ສຸມໃສ່ວຽກງານສຶກສາອົບຮົມໃຫ້ຜູ້ມີສິດເລືອກຕັ້ງມີຄວາມເຂົ້າໃຈເລິກເຊິ່ງຮອບດ້ານ, ປະຕິບັດຕາມແຜນດຳເນີນງານເປັນແຕ່ລະໄລຍະ, ພ້ອມກັນເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ນຳພາສ້າງວຽກງານຂະບວນການຮອບດ້ານ ເພື່ອເປັນການຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຂະບວນການຟົດຟື້ນ ແລະ ບັນລຸຕາມຄາດໝາຍທີ່ວາງໄວ້, ພ້ອມທັງໃຫ້ພະນັກງານຫຼັກແຫຼ່ງນຳເອົາເອກະສານທີ່ໄດ້ຮັບການເຜີຍແຜ່ ເຊື່ອມຊຶມໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ ແລະ ໃຫ້ບັນລຸຄາດໝາຍ 400 ສ່ວນຮ້ອຍ. ແຮງຈູງໃຈທີ່ລົງສະໝັກຮັບເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 5 ຍ້ອນເຊື່ອໝັ້ນຕໍ່ການນຳພາຂອງພັກລັດ. ທ່ານນາງ ບົວສະໄໝ ລີລາວົງ ກຳມະການພັກແຂວງ, ປະທານສະຫະພັນແມ່ຍິງເມືອງ ເປັນໜຶ່ງໃນເຈັດທ່ານ ຖືກຄັດເລືອກລົງສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ, ສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 5 ເມືອງບຸນເໜືອ. ໃນໂອກາດທີ່ທ່ານລົງເຄື່ອນໄຫວໂຄສະນາຫາສຽງຢູ່ເທດສະບານພະນັກງານຫຼັກແຫຼ່ງອົມຄ້າງເມືອງ ໃນຕອນບ່າຍຂອງວັນທີ 16 ກຸມພາ 2026 ໄດ້ສຳພາດວ່າ ໃນນາມເປັນຕົວແທນແມ່ຍິງບັນດາເຜົ່າ ຂອບໃຈມາຍັງອົງການຈັດຕັ້ງພັກລັດທີ່ໃຫ້ຄວາມໄວ້ເນື້ອເຊື່ອໃຈ ຄັດເລືອກເອົາຂ້າພະເຈົ້າມາເປັນຜູ້ສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 5 ນຳເບີ 5. ຖ້າຫາກວ່າຂ້າພະເຈົ້າຖືກເລືອກຕັ້ງໃຫ້ເປັນສະມາຊິກສະພາປະຊາຊົນແຂວງຊຸດທີ 5 ຈະໃຫ້ຄຳໝັ້ນສັນຍາວ່າຈະຕັ້ງໃຈປະຕິບັດໜ້າທີ່ຂອງຕົນ ແລະ ພັດທະນາເອື້ອຍນ້ອງແມ່ຍິງລາວ, ພັດທະນາຄອບຄົວຂອງປະຊາຊົນບັນດາເຜົ່າ, ສາມາດສືບຕໍ່ສົ່ງທອດເຖິງລູກຫຼານໄດ້. ໂດຍອີງໃສ່ແຮງຜັກດັນ ແລະ ແຮງບັນດານໃຈສຳຄັນຂອງຂ້າພະເຈົ້າ ແມ່ນມາຈາກການໄດ້ເຫັນຄວາມສູ້ຊົນ ແລະ ທ່າແຮງທີ່ບົ່ມຊ້ອນຂອງປະຊາຊົນຊາວເມືອງບຸນເໜືອ. ໃນນາມທີ່ຂ້າພະເຈົ້າເປັນລູກຫຼານ ແລະ ເປັນແມ່ຍິງຜູ້ໜຶ່ງ, ຂ້າພະເຈົ້າເຊື່ອໝັ້ນວ່າ ສຽງຂອງແມ່ຍິງຄືສຽງແຫ່ງຄວາມລະອຽດອ່ອນ ແລະ ເຂົ້າເຖິງບັນຫາຄອບຄົວສັງຄົມໄດ້ຢ່າງເລິກເຊິ່ງ. ຂ້າພະເຈົ້າຕັດສິນໃຈສະໝັກຮັບເລືອກຕັ້ງຊຸດນີ້ ເພາະຢາກເປັນຂົວຕໍ່ທີ່ໝັ້ນຄົງ ເພື່ອນຳເອົາຄວາມມຸ່ງມາດປາດຖະໜາຂອງປະຊາຊົນໄປສູ່ເວທີການຕັດສິນໃຈ, ໂດຍສະເພາະແມ່ນການຍົກລະດັບຄຸນນະພາບຊີວິດໃຫ້ດີຂຶ້ນກວ່າເກົ່າ. ສ່ວນແຮງຈູງໃຈທີ່ເຮັດໃຫ້ຂ້າພະເຈົ້າລົງມາຫຼິ້ນເວທີການເມືອງ ເປັນຜູ້ສະໝັກຮັບເລືອກຕັ້ງຄັ້ງນີ້, ອັນນີ້ທີໜຶ່ງ ຍ້ອນມີຜູ້ນຳມີວິໄສທັດດີ, ເຊື່ອໝັ້ນຕໍ່ການນຳພາພັກລັດ, ມີຜູ້ນຳທີ່ມີຄວາມຮູ້ຄວາມສາມາດທີ່ເປັນແບບຢ່າງໃຫ້ຂ້າພະເຈົ້າ, ການຍົກສູງບົດບາດແມ່ຍິງຊົນເຜົ່າເມືອງບຸນເໜືອ, ມີຄວາມສວຍງາມທາງດ້ານວັດທະນະທຳຊົນເຜົ່າ, ແຕ່ສິ່ງທ້າທາຍຂ້າພະເຈົ້າຢາກຮູ້ແຮງແມ່ນການສ້າງໂອກາດ. ນະໂຍບາຍຂອງຂ້າພະເຈົ້າຈະເນັ້ນສາມດ້ານຄື ດ້ານການສຶກສາ ແລະ ວິຊາຊີບ, ສົ່ງເສີມໃຫ້ເອື້ອຍນ້ອງແມ່ຍິງທຸກຊົນເຜົ່າເຂົ້າເຖິງການຝຶກອົບຮົມດ້ານສີມືແຮງງານ ແລະ ຄວາມຮູ້ດ້ານການຕະຫຼາດ, ດ້ານເສດຖະກິດຄອບຄົວ, ຊຸກຍູ້ການສ້າງກຸ່ມຜະລິດແມ່ຍິງ ເຊັ່ນ ຫັດຖະກຳ ຫຼື ກະສິກຳອິນຊີ ເພື່ອໃຫ້ເຂົາເຈົ້າມີລາຍຮັບດ້ວຍຕົນເອງ, ດ້ານການສີມື ມີສ່ວນຮ່ວມ. ເມື່ອແມ່ຍິງມີຄວາມຮູ້ ແລະ ມີລາຍຮັບ, ເຂົາເຈົ້າຈະມີຄວາມໝັ້ນໃຈໃນການອອກຄຳເຫັນ ແລະ ຮ່ວມຕັດສິນໃຈໃນວຽກງານລວມຂອງບ້ານ ແລະ ເມືອງຢ່າງສະເໝີພາບຂອງຂ້າພະເຈົ້າ ເພື່ອຜັນຂະຫຍາຍໃຫ້ເອື້ອຍນ້ອງແມ່ຍິງລາວບັນດາເຜົ່າທີ່ມີທຸລະກິດເປັນຕົນເອງທີ່ເຂັ້ມແຂງ. ການພັດທະນາເສດຖະກິດນີ້ເປັນຂອດສຳຄັນອັນໜຶ່ງ, ເປັນເສັ້ນເລືອດໃຫຍ່ທີ່ໄຫຼຜ່ານປະເທດລາວ ແລະ ເປັນເສົາຄ້ຳຫຼັກຂອງປະເທດຊາດ. ຖ້າເສດຖະກິດດີ, ເສດຖະກິດເຂັ້ມແຂງ, ປະຊາຊົນລາວທັງຊາດກໍມີຢູ່ມີກິນ, ຄວາມສະຫງົບຈະມາແຕ່ຄອບຄົວ. ພ້ອມນີ້ຢາກສ້າງເອື້ອຍນ້ອງແມ່ຍິງໃຫ້ເປັນຕົວແບບຍືນຍົງຢູ່ໃນເວທີສາກົນຢ່າງສະຫງ່າງາມ. ຄົນລາວເຮົາເປັນຄົນເຂັ້ມແຂງ, ຢາກປ່ຽນພະລັງແມ່ຍິງລາວຈາກຜ່ານມາ ເປັນຜູ້ຊ່ວຍຄອບຄົວໃຫ້ກາຍເປັນຜູ້ພາຄອບຄົວ, ປ່ຽນຈາກຜູ້ນຳກາຍເປັນເຈົ້າຂອງທຸລະກິດທີ່ມີຄຸນນະພາບ, ກາຍເປັນສ້າງອົງກອນນ້ອຍໆໄດ້, ສາມາດສ້າງຄົນໄດ້, ສ້າງທຸລະກິດໄດ້ ໃຫ້ຮູ້ໝົດທຸກຢ່າງ. ສຳລັບເອື້ອຍນ້ອງແມ່ຍິງລາວບັນດາເຜົ່າ, ຂ້າພະເຈົ້າຢາກຝາກຈົ່ງເຊື່ອໝັ້ນໃນສັກກະຍະພາບຂອງຕົນເອງ. ບໍ່ວ່າທ່ານຈະຢູ່ເຂດເທດສະບານ ຫຼື ເຂດຫ່າງໄກສອກຫຼີກ, ແມ່ຍິງເຮົາມີຄວາມສາມາດ ແລະ ມີບົດບາດສຳຄັນໃນການສ້າງສາຄອບຄົວ ແລະ ພັດທະນາປະເທດຊາດ. ຢ່າຢ້ານທີ່ຈະຮຽນຮູ້ ແລະ ຢ່າຢ້ານທີ່ຈະສະແດງຄວາມຄິດເຫັນ. ຈົ່ງຮັກສາ ແລະ ສົ່ງເສີມເອກະລັກ. ຂໍໃຫ້ເອື້ອຍນ້ອງທຸກຊົນເຜົ່າຈົ່ງພາກພູມໃຈໃນວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຕົນ, ພ້ອມທັງຫັນປ່ຽນສິ່ງເຫຼົ່ານັ້ນໃຫ້ກາຍເປັນພະລັງໃນການພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ຂໍໃຫ້ພວກເຮົາກ້າວໄປພ້ອມກັນ. ຂ້າພະເຈົ້າພ້ອມທີ່ຈະເປັນບ່ອນອີງ, ພ້ອມທີ່ຈະຮັບຟັງ ແລະ ພ້ອມທີ່ຈະສູ້ຊົນໄປກັບທຸກທ່ານ ເພື່ອເຮັດໃຫ້ສິດທິ ແລະ ຜົນປະໂຫຍດຂອງແມ່ຍິງ ແລະ ເດັກນ້ອຍໃນເມືອງບຸນເໜືອຂອງພວກເຮົາໄດ້ຮັບການປົກປ້ອງ ແລະ ສົ່ງເສີມຢ່າງທົ່ວເຖິງ. ທ້າຍນີ້ ຂ້າພະເຈົ້າຂໍຝາກຄວາມຫວັງ ຂໍຄະແນນສຽງຈາກພໍ່ແມ່ປະຊາຊົນທຸກທ່ານ. ທຸກຄະແນນສຽງຂອງພະຍານຄືຄວາມໄວ້ວາງໃຈ ແລະ ຂ້າພະເຈົ້າຈະປ່ຽນຄວາມໄວ້ວາງໃຈນັ້ນໃຫ້ເປັນຜົນງານ ເພື່ອພັດທະນາບ້ານເກີດເມືອງນອນຂອງພວກເຮົາໃຫ້ຮຸ່ງເຮືອງສີວິໄລ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 19 ກຸມພາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອຍັງມີກຳລັງແຮງປານກາງພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຈະສືບຕໍ່ເຢັນຫາໜາວເຢັນລົງຕື່ມອີກ, ພ້ອມຈະມີລົມພັດແຮງຢູ່ເກືອບທົ່ວໄປໃນແຕ່ລະພາກ. ສ່ວນຕອນບ່າຍອາກາດຍັງຈະສືບຕໍ່ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບ່ອນແຂວງພາກເໜືອ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 19 ກຸມພາ ຫາເວລາ 7 ໂມງເຊົ້າຂອງວັນທີ 20 ກຸມພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດເຢັນຫາໜາວເຢັນລົງຕື່ມອີກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບ່ອນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 10 ຫາ 12 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 25 ຫາ 27 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດມື້ນີ້ 12.5 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 26 ອົງສາ. ລາຍງານສະພາບປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ເຈົ້າ, ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 19 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.